ນະມັດສະການພະປະສົງອົງໃນຄັ້ງນີ້, ພວກເຮົາໄດ້ພ້ອມກັນເຊີດຊູຄວາມຮັບຜິດຊອບ. ກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານກອງບັນຊາການ ປກສ ເມືອງຮົ່ມ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 1 ສິງຫາ ປີ 2024 ໂດຍການເປັນປະທານຂອງສະຫາຍ ພັນໂທ ແສງເດືອນ ໄຊຍະເດັດ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງຮົ່ມ, ມີສະຫາຍ ຄາວື ໄຊຈຽບຫຼົງ ຄະນະປະຈຳພັກເມືອງ, ມີສະຫາຍ ພັນໂທ ຟອງສະໄໝ ສໍແສງທອງ ເລຂາໜ່ວຍພັກຫ້ອງການເມືອງ ປກສ ແຂວງໄຊສົມບູນ. ເຂົ້າຮ່ວມມີຄະນະພັກ, ຄະນະບັນຊາ, ແຂກຖືກເຊີນ, ສະມາຊິກພັກສົມບູນທົ່ວກອງບັນຊາການ ປກສ ເມືອງ ເຂົ້າຮ່ວມໃນຄັ້ງນີ້. ໃນກອງປະຊຸມ, ສະຫາຍ ພັນໂທ ແສງເດືອນ ໄຊຍະເດັດ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງຮົ່ມ ຜ່ານຮ່າງບົດລາຍງານການເມືອງທັງສອງພາກຂອງຄະນະພັກຮາກຖານ ຕະຫຼອດການຊີ້ນຳນຳພາການຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງ ແລະ ວຽກງານວິຊາສະເພາະ, ໄດ້ເອົາໃຈໃສ່ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກໄດ້ຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ສຶກສາອົບຮົມການເມືອງແນວຄິດ, ຈັດຕັ້ງນຳພາພະນັກງານສະມາຊິກພັກປະຕິບັດແນວທາງນະໂຍບາຍ, ກົດລະບຽບຂອງພັກ ແລະ ກົດລະບຽບຂອງລັດ ສຳເລັດຜົນເປັນຢ່າງດີ. ພ້ອມນີ້ຍັງໄດ້ສຸມໃສ່ຈັດຕັ້ງປະຕິບັດມະຕິຄຳສັ່ງຂອງຄະນະພັກຂັ້ນເທິງ, ມະຕິຂອງຄະນະພັກວາງອອກ, ຊີ້ນຳວາງແຜນ ແລະ ປະຕິບັດຕາມແຜນການຍຸດທະສາດຕ່າງໆ, ປັບປຸງກໍ່ສ້າງສຶກສາອົບຮົມພະນັກງານນັກຮົບໃຫ້ມີຄຸນທາດການເມືອງໜັກແໜ້ນ, ກໍ່ສ້າງມະຫາຊົນທີ່ມີຄວາມກ້າວໜ້າ, ມີມາດຖານເງື່ອນໄຂຄົບຖ້ວນ ເພື່ອຂະຫຍາຍເຂົ້າເປັນສະມາຊິກພັກ ແລະ ຈັດຕັ້ງນຳພາເຄື່ອນໄຫວວຽກງານວິຊາສະເພາະ, ປຸກລະດົມສະມາຊິກພັກເຂົ້າຮ່ວມເຊື່ອມຊຶມບັນດາມະຕິຄຳສັ່ງກອງປະຊຸມຕ່າງໆ ເປັນປົກກະຕິ, ມີຄວາມຮັບຜິດຊອບຕໍ່ກັບໜ້າທີ່ການເມືອງ, ປະກອບສ່ວນເຂົ້າໃນການປົກປັກຮັກສາສະຖຽນລະພາບທາງດ້ານການເມືອງຂອງປະເທດຊາດ ດ້ວຍຄວາມຮັບຜິດຊອບສູງ ແລະ ເຮັດສຳເລັດໜ້າທີ່ໃນຫຼາຍດ້ານ. ລົງເກັບກຳສະຖິຕິພົນລະເມືອງໃນທົ່ວເມືອງຮົ່ມ ມີເກົ້າບ້ານ 86 ໜ່ວຍ, ມີ 1,840 ຄອບຄົວ, ມີພົນລະເມືອງທັງໝົດ 12,638 ຄົນ, ໃນນີ້ປ່ຽນປຶ້ມສຳມະໂນຄົວ 16 ຄອບຄົວ, ມີບຸກຄົນພົນລະເມືອງຍົກຍ້າຍອອກຈຳນວນ 26 ຄົນ, ຍິງ 22 ຄົນ, ມີພົນລະເມືອງຍົກຍ້າຍເຂົ້າມາ 50 ຄົນ, ຍິງ 32 ຄົນ. ພ້ອມນັ້ນຍັງໄດ້ຂຶ້ນບັນຊີເກັບກຳອາວຸດເສິກ, ອາວຸດລ່າເນື້ອ, ໃນນີ້ມີປືນອາກາສີ່ກະບອກ ພ້ອມລູກປືນ 10 ລູກ, ປືນ K54 ໜຶ່ງກະບອກ ມີລູກປືນເຈັດລູກ, ປືນເຢນໂລໜຶ່ງກະບອກ ມີລູກປືນແປດລູກ, ໝາກແຕກໜຶ່ງໜ່ວຍ, ປືນດັດແປງ 40 ກະບອກ, ປືນລູກຊອງສາມກະບອກ. ໃນໄລຍະຜ່ານມາມີຄະດີເກີດຂຶ້ນທັງໝົດ 19 ເລື່ອງ, ໃນນີ້ມີຄະດີສື່ສັງຄົມອອນລາຍໜຶ່ງເລື່ອງ, ຄະດີຂົ່ມຂືນກະທຳຊຳເລົາເດັກໜຶ່ງເລື່ອງ, ຄະດີຢາເສບຕິດຫົກເລື່ອງ, ມີຂອງກາງຢາບ້າ 4,035 ເມັດ, ຢາໂຄເຄນ 0.2 ກຣາມ, ມີຜູ້ຖືກຫາທັງໝົດເຈັດຄົນ, ຍິງສອງຄົນ, ລົດຈັກສອງຄັນ, ມີຄະດີອຸບັດຕິເຫດເກີດຂຶ້ນທັງໝົດ 15 ເລື່ອງ, ເສຍຊີວິດສອງຄົນ, ມີຜູ້ໄດ້ຮັບບາດເຈັບ 22 ຄົນ, ຍິງແປດຄົນ. ໂອກາດດຽວກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳຄິດເຫັນໃສ່ຮ່າງບົດລາຍງານການເມືອງທັງສອງພາກ ດ້ວຍຄວາມຮັບຜິດຊອບສູງ ແລະ ພາວະວິໄສ. ຈາກນັ້ນ, ສະຫາຍ ກໍລໍ ເບຍຢາວ ຮອງກວດກາພັກລັດເມືອງຮົ່ມ ຜ່ານມະຕິຕົກລົງຂອງຄະນະພັກວ່າດ້ວຍການຮັບຮອງເອົາບຸກຄະລາກອນທີ່ຈະມາສະໝັກເລືອກຕັ້ງເປັນຄະນະພັກຮາກຖານຊຸດໃໝ່. ໂອກາດດຽວກັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ໃນການປ່ອນບັດຄັດເລືອກເອົາເລຂາຄະນະພັກຮາກຖານ ປກສ ເມືອງຮົ່ມ ຊຸດໃໝ່ ດ້ວຍຄວາມຮັບຜິດຊອບສູງ. ຜົນການປ່ອນບັດເລືອກຕັ້ງໃນຄັ້ງນີ້ເຫັນໄດ້ວ່າ ສະຫາຍ ພັນໂທ ແສງເດືອນ ໄຊຍະເດັດ ເປັນເລຂາໜ່ວຍພັກຮາກຖານ ປກສ ເມືອງຮົ່ມ, ສະຫາຍ ພັນໂທ ຈັນມະຫາ ສີສົມວົງໄຊ ເປັນຮອງເລຂາ, ສະຫາຍ ພັນໂທ ປາງທອງ ປານວົງຄຳ ເປັນກຳມະການຄະນະພັກ ທັງເປັນປະທານກວດກາຄະນະພັກ, ສະຫາຍ ພັນຕີ ຟອງເມກ ໄຊຍະວົງສາ ເປັນກຳມະການຄະນະພັກ, ສະຫາຍ ພັນຕີ ບຸນພອນ ເສຍວືຊົງ ເປັນກຳມະການຄະນະພັກ. ຈາກນັ້ນໃນກອງປະຊຸມໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຂອງອົງຄະນະພັກຂັ້ນເທິງ, ເຊິ່ງໄດ້ຄັດເລືອກເອົາສະຫາຍ ພັນໂທ ແສງເດືອນ ໄຊຍະເດັດ ເປັນຜູ້ແທນສົມບູນ, ສະຫາຍ ພັນໂທ ຈັນມະຫາ ສີສົມວົງໄຊ ເປັນຜູ້ແທນສົມບູນ, ສະຫາຍ ພັນຕີ ຟອງເມກ ໄຊຍະວົງສາ ເປັນຜູ້ແທນສົມບູນ, ສະຫາຍ ພັນຕີ ບຸນພອນ ເສຍວືຊົງ ເປັນຜູ້ແທນສຳຮອງ. ໂອກາດດຽວກັນນັ້ນ, ສະຫາຍປະທານກອງປະຊຸມໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບການຊີ້ນຳນຳພາທີ່ປະຕິບັດໜ້າທີ່ການເມືອງຂອງຕົນ ແລະ ຍາດມາໄດ້ຜົນສຳເລັດໃນຫຼາຍດ້ານ. ທ່ານຍັງໄດ້ຮຽກຮ້ອງໃຫ້ບັນດາສະມາຊິກພັກ, ພະນັກງານ ຈົ່ງເຊີດຊູຄວາມສາມັກຄີເປັນຈິດໜຶ່ງໃຈດຽວກັນ ແລະ ພ້ອມກັນຈັດຕັ້ງປະຕິບັດຜົນຂອງກອງປະຊຸມໃນຄັ້ງນີ້ໃຫ້ເກີດຜົນຕົວຈິງ, ສ້າງໃຫ້ຄະນະພັກຮາກຖານມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ມີແບບແຜນນຳພາທີ່ດີ, ມີຄຸນນະພາບ, ຮ່ວມກັນພັດທະນາຄວາມຮູ້ຄວາມສາມາດໃນການປະຕິບັດໜ້າທີ່ການເມືອງ ແລະ ວຽກງານວິຊາສະເພາະຂອງຕົນ ໃຫ້ບັນລຸໄປຕາມຜົນສຳເລັດທີ່ກຳນົດໄວ້.